ຮັລໂຫຼ ບຸນມາຫວາ? ອ້າຍມີເລື່ອງຖາມໂຕໜ້ອຍໜຶ່ງນະ. ໃຫ້ໂຕເຂົ້າມາພົບອ້າຍຢູ່ຫ້ອງການເດີ. ເປັນຫຍັງບຸນມາ? ເອກະສານລາຍງານຂອງໂຕນີ້ ຍອດສິນເຊື່ອຂອງໂຕນີ້ມັນຄືເປັນແນວນີ້? ອ້າຍເບິ່ງນີ້ ຍອດສິນເຊື່ອຂອງໂຕນີ້ມັນຕ່ຳທີ່ສຸດເດ້ນີ້ ຂອງສະຖາບັນເຮົານີ້. ໂຕມີແນວຊິແກ້ໄຂບໍ່ ຫຼືວ່າຊິໃຫ້ອ້າຍຈ້າງພະນັກງານໃໝ່? ຄືຈັ່ງຊີ້ເນາະຫົວໜ້າເນາະ, ໄລຍະຜ່ານມາ ຄືເດືອນທີ່ຜ່ານມານີ້ແມ່ນນ້ອງເອົາເວລາໄປແກ້ໄຂເລື່ອງໜີ້ຊັກຊ້າຫຼາຍເກີນໄປ ແລ້ວກະມີບາງຄັ້ງບາງຄາວນ້ອງບໍ່ສະບາຍ ແລ້ວກະນ້ອງໄດ້ລາພັກ ແລ້ວເຮັດໃຫ້ນ້ອງບໍ່ມີເວລາລົງເຮັດການຕະຫຼາດ ແລ້ວກະບໍ່ໄດ້ລົງພົບລູກຄ້າ ກະເລີຍເຮັດໃຫ້ຍອດສິນເຊື່ອຂອງນ້ອງບໍ່ໄປຄືກັບຄົນອື່ນ. ແຕ່ວ່າຫົວໜ້າ ນ້ອງຂໍໂອກາດອີກໄດ້ບໍ່? ພາຍໃນ 2 ອາທິດນີ້ ນ້ອງຊິເຮັດໃຫ້ຍອດສິນເຊື່ອນ້ອງເພີ່ມຂຶ້ນຈາກເດີມຫຼາຍເທົ່າ ໃຫ້ມັນເທົ່າທຽມກັບຄົນອື່ນ. ຂອບໃຈຫົວໜ້າ. ຖ້າຊັ້ນນ້ອງຊິເຮັດໃຫ້ໄດ້ ພາຍໃນ 2 ອາທິດນີ້ນ້ອງຈະມີການປ່ຽນແປງແນ່ນອນ. ຊັ້ນໂຕກໍໄປເຮັດວຽກຂອງໂຕຊະ. ອ້າຍກໍຊິມີແນວລົມແຕ່ເທົ່ານີ້ແຫຼະ. ເຈົ້າ ຂອບໃຈຫຼາຍໆເດີຫົວໜ້າ. ຊັ້ນນ້ອງຂໍໄປເຮັດວຽກກ່ອນ. ອາໂຫຼ ເຈົ້າ ສະບາຍດີ. ອັນນີ້ແມ່ນສະຖາບັນການເງິນຈຸລະພາກສາຍພັດທະນາບໍ່ນໍ? ພໍດີມີແນວຢາກປຶກສາເລື່ອງກູ້ຢືມເງິນ. ເຈົ້າ ແມ່ນລະ. ດຽວເຮົາຈະເຂົ້າໄປຫາຢູ່ທາງສະຖາບັນເລີຍເດີ. ສະບາຍດີ. ອັນນີ້ແມ່ນລູກຄ້າທີ່ໂທມາມື້ກີ້ນີ້ບໍ່ເນາະ? ໂຕນີ້ເນາະ ຫຼັກໆຂອງເຮົານີ້ກໍຄືຊິມີຫຼັກຊັບຄ້ຳປະກັນ ແລ້ວກໍມີທຸລະກິດເປັນຂອງຕົວເອງເນາະ ແລ້ວກໍມີຜູ້ຮ່ວມ ແລ້ວກໍຜູ້ຄ້ຳເນາະ ທີ່ຢູ່ໃນສັນຍາຫັ້ນ. ແລ້ວນ້ອງເດ ປັດຈຸບັນນີ້ແມ່ນເຮັດອາຊີບຫຍັງ ແລ້ວກໍລາຍຮັບປະມານເທົ່າໃດຕໍ່ເດືອນຕໍ່ມື້ນີ້? ໂອ້ ອ້າຍ ໂຕນີ້ນີ້ນ້ອງຫາກະຮຽນຈົບ ແລ້ວກະຫຼັກຊັບຄ້ຳປະກັນກະຍັງບໍ່ມີ. ໂອ້ ນ້ອງ ວ່າທາງບໍລິສັດເຮົານີ້ຕ້ອງມີຫຼັກຊັບຄ້ຳປະກັນ ຫຼືວ່າມີທຸລະກິດໃດ ແຕ່ວ່ານ້ອງນີ້ບໍ່ມີຫຍັງເລີຍນີ້ ນ້ອງຊິໝັ້ນໃຈຈັ່ງໃດວ່ານ້ອງຊິໃຊ້ໜີ້ອ້າຍຄືນໄດ້? ໂຕນີ້ນີ້ນ້ອງກໍມີແຕ່ຄຳໝັ້ນສັນຍາກັບຄວາມຕັ້ງໃຈຂອງນ້ອງນີ້ແຫຼະ. ໂອ້ ສະບາຍດີອ້າຍ ເຊີນນັ່ງກ່ອນ ເຊີນນັ່ງກ່ອນ. ໂອ້ ເປັນຈັ່ງໃດມາຈັ່ງໃດອ້າຍ ຊ່ວງນີ້ກິດຈະການເປັນຈັ່ງໃດ ຄືບໜ້າເຕີບໂຕດີຢູ່ບໍ່? ຄືອ້າຍເວົ້າໂຕນະ ໃນລົດນະ ໂທຫາ ໂຕຊິເຮັດແນວໃດ ມີພໍຊ່ວຍອ້າຍໄດ້ບໍ່? ອ້າຍຢາກເປີດສາຂາໃໝ່ ໂຕນີ້ມັນຂາດຢູ່ປະມານ 50 ລ້ານ ແຕ່ມັນຄາຢູ່ທີ່ວ່າຫຼັກຊັບຄ້ຳປະກັນນີ້ນະ ລົດອ້າຍຍັງນຳໃຊ້ຢູ່ ອ້າຍບໍ່ທັນຢາກເອົາໜັງສືໂຕນັ້ນມາຄ້ຳປະກັນໂຕ. ຊິໄລ່ມາເອງ. ໂອ້ ອ້າຍ ສ່ຳນີ້ແທ້ບໍ່ມີບັນຫາ ດຽວເຮົາຈັດການໃຫ້. ເຮົາຊິເປັນຜູ້ຄ້ຳປະກັນໃຫ້ອ້າຍເລີຍ ເຮົາຊິຢັ້ງຢືນກັບຫົວໜ້າໃຫ້ດອກ. ແລ້ວເປັນຈັ່ງໃດລະ ເຮົາຊິດຳເນີນການໃຫ້ເລີຍອ້າຍ. ຄືເຮົາຮັກແພງກັນມາດົນແລ້ວ ໂຕເຊື່ອໃຈອ້າຍ ອ້າຍເຊື່ອໃຈໂຕ. ມີແຕ່ວ່າໂຕຈັດການເລື່ອງເອກະສານຄ້ຳປະກັນໃຫ້ອ້າຍເນາະ. ໂຕຊິເຮັດແບບໃດກໍໄດ້ ມັນເປັນວິທີຂອງໂຕລະ ແຕ່ວ່າເລື່ອງກິນນ້ຳກິນໃນນີ້ ອ້າຍໃຫ້ໂຕແນ່ນອນ ບໍ່ຍາກ. ໂຕກໍຮູ້ທຸລະກິດອ້າຍເປັນແບບໃດ. ສະບາຍດີອ້າຍ. ໂຕນີ້ນ້ອງກະມີຫຼັກຊັບຄ້ຳປະກັນລະ ກະຄືເປັນທະບຽນລົດ. ນ້ອງຢາກໄດ້ເງິນກູ້ປະມານ 5 ລ້ານ ອ້າຍຊິພິຈາລະນາໃຫ້ນ້ອງໄດ້ບໍ່? ໂອ້ເນາະ ຕາມທີ່ອ້າຍມາເບິ່ງແລ້ວນີ້ ລົດໂຕນີ້ອ້າຍຊິໃຫ້ໄດ້ສູງສຸດຢູ່ແຕ່ 3 ລ້ານເນາະ ກາຍນັ້ນກະຊິບໍ່ໄດ້ລະ. ແລ້ວເປັນຈັ່ງໃດ ໂຕຊິຕົກລົງເອົາບໍ່? ເປັນຈັ່ງໃດນ້ອງກະຊິໄດ້ເອົາຫັ້ນແຫຼະ ແຕ່ວ່ານ້ອງໃຫ້ຄຳໝັ້ນສັນຍາວ່ານ້ອງຊິຫາມາໃຊ້ໃຫ້ໄດ້. ເຈົ້າ ຂອບໃຈຫຼາຍໆເດີອ້າຍ. ໂອເຄ. ໂຕໃດດີນໍ ມາຄາລາຊະ. ເບິດເງິນເບິດມື້ນີ້ ສາຂາເບິດໄວ້ເປີດ. ເຮັດຫຍັງນໍ? ປິດໂທລະສັບໜີຊ້ຳ ບາດນີ້ເຮັດຈັ່ງໃດນໍ ບາດນີ້ເນາະ. ພາລະຄ້ຳປະກັນກໍແມ່ນເຮົາ ຫຼັກຊັບຫຍັງກໍບໍ່ມີ. ເຮັດຈັ່ງໃດເນາະ ອັນນີ້ເນາະ ບໍ່ໜ້າເຊື່ອຄົນງ່າຍເດ້. 4 ລ້ານ 5 ອ້າວ ພໍດີງວດທຳອິດແລ້ວລະບໍ່ນີ້ນະ. ໂອ້ ຊັ້ນຊິເອົາເງິນໄປຖອກງວດທຳອິດນີ້ກ່ອນຊັ້ນນະ. ໂອ້ ຈັ່ງໃດເນາະໝໍນີ້ ໂທມາ ຊິໂທມາເລື່ອນກູອີກແລ້ວບໍ່ນີ້ເນາະ. ໂອ້ ເຮົາໂທຫາອ້າຍບໍ່ໄດ້ ເມື່ອກີ້ເຮົາວ່າຊິເອົາເງິນເຂົ້າມາຖອກອ້າຍຊັ້ນເນາະ. ໂອ້ ຄົນເຮົານີ້ເບິ່ງທີ່ຖານະ ແລະ ການແຕ່ງໂຕນີ້ບໍ່ໄດ້ອີ່ຫຼີເດ້. ນີ້ແຫຼະເພິ່ນວ່າສຽງຫຍັງສຽງໄດ້ ແຕ່ຢ່າສຽງຄວາມຈິງໃຈຂອງຄົນທີ່ພາຍນອກ.